ໂດຍ ສະບາຍດີ. ມື້ນີ້ກະບໍ່ແມ່ນວັນທິດເນາະ ແຕ່ວ່າພີ່ນ້ອງ FC ນີ້ແຫຼະ ເພິ່ນມາແຕ່ອາເມລິກາເນາະ ເພິ່ນກະເລີຍວ່າຢາກມາຮຽນຫຍິບສິ້ນ ເພິ່ນເປັນແດ່ແລ້ວ ແຕ່ວ່າເພິ່ນເຂົ້າຫົວບໍ່ໄດ້ເນາະ ເພິ່ນກະເລີຍມາຂໍຮຽນນຳແມ່ແກ້ວ ແມ່ແກ້ວກະເລີຍວ່າໄດ້ສອນໃຫ້ເພິ່ນ ບໍ່ແມ່ນວັນທິດແມ່ກະສອນເນາະ ເພາະວ່າເພິ່ນຊິກັບໄປອາເມລິກາແລ້ວ ແລ້ວເພິ່ນກະເລີຍວ່າ ແມ່ແກ້ວຂໍຮຽນນຳແດ່ ເພາະວ່າຄັນຖ້າວັນເສົາວັນທິດກະຊິເມືອແລ້ວ ຂໍມາຮຽນມື້ນີ້ໄດ້ບໍ່? ແມ່ແກ້ວກະເລີຍວ່າໄດ້ ບໍ່ເປັນຫຍັງເນາະ ແມ່ແກ້ວກະເລີຍວ່າສອນໃຫ້ເພິ່ນ. ອັນນີ້ເຮົາຕ້ອງເອົາລົງ ອັນນີ້ກະເອົາອອກເຄິ່ງນິ້ວຄືເກົ່າ ແລ້ວອັນນີ້ເຮົາເອົາລົງປະມານ 7 ນິ້ວພໍແລ້ວເນາະ ແອວ ສະໂພກ 41 ເລີຍ. ອັນນີ້ເອົາລົງ 7 ນິ້ວ ແລ້ວເຮົາກະຊິມາຂີດໂຕນີ້ ຂີດໂຕນີ້ໄວ້ເນາະ ແລ້ວບາດນີ້ໂຕນີ້ເຮົາຫານອອກມາ ມັນຊິໄດ້ຢູ່ 10 ນິ້ວກັບ 1 ກະບຽດເນາະ 10 ນິ້ວ 1 ກະບຽດ ມັນຊິຢູ່ບ່ອນນີ້ເນາະ 10 ນິ້ວກັບ 2 ຂີດເນາະ. ໂດຍ ເຮົາກະຊິມາໝາຍໂຕນີ້ 10 ນິ້ວກັບ 2 ຂີດຢູ່ບ່ອນນີ້ເນາະ ເຮົາກະຊິມາໝາຍໂຕນີ້ ໝາຍໂຕນີ້ແລ້ວເຮົາກະຊິຂີດນີ້ໄວ້ກ່ອນ. ອັນນີ້ແມ່ນເສັ້ນສະໂພກເນາະ ໂຕນີ້ແມ່ນເສັ້ນສະໂພກ. ແລ້ວບາດນີ້ເຮົາກະມາແທກແອວ ແອວເຈົ້າໄດ້ 36 ມັນໄດ້ 9 ນິ້ວແມ່ນບໍ່? ມັນຢູ່ບ່ອນນີ້ແມ່ນບໍ່? 9 ນິ້ວມັນຢູ່ບ່ອນນີ້ແມ່ນບໍ່? ນີ້ ແລ້ວບາດນີ້ເຈົ້າຢາກໄດ້ອັນນ່າ ເກັດໂຕນີ້ ເຈົ້າມາແບ່ງໂຕນີ້ກ່ອນເນາະ ເພື່ອເຮັດກີບກົ້ນເນາະ. ໂຕນີ້ 9 ນິ້ວ ທຳມະດາເຈົ້າຊິມາແບ່ງເຄິ່ງ ສີ່ເຄິ່ງນີ້ ບໍ່ແບ່ງເນາະ ສີ່ເຄິ່ງ ເຮົາຊິເອົາຢູ່ປະມານ 3 ນິ້ວ 3 ນິ້ວເຄິ່ງເນາະ ຫຼຸດເຄິ່ງ 3 ນິ້ວເຄິ່ງ ຫຼືວ່າ 3 ນິ້ວ 3 ກະບຽດກະໄດ້ເນາະ 3 ນິ້ວ 3 ກະບຽດຢູ່ນີ້ ເພາະວ່າເຮົາຊິເອົາກີບມາໃສ່ນີ້ເດ້. ແລ້ວ ຫຼັງ ໂຕນີ້ລະບໍ່ເຂົ້າໃຈ. ໂດຍ ແລ້ວບາດນີ້ຫຼັງຈາກທີ່ວ່າເຈົ້າເຮັດກີບໂຕນີ້ ອັນນີ້ແມ່ນແບ່ງກີບກົ້ນເຈົ້າເນາະ. ໂດຍ ແລ້ວເຮົາມາແທກໂຕນີ້ ບາດນີ້ ນີ້ມາຫານີ້ມັນໄດ້ນິ້ວໜຶ່ງກັບ 1 ກະບຽດເນາະ 2 ຂີດ 2 ຂີດເນາະ. ເຈົ້າເອົາແຕ່ເຄິ່ງນິ້ວນີ້ ນີ້ນະ ເອົາເຄິ່ງນິ້ວນີ້ເນາະ ເຄິ່ງນິ້ວອອກມາໃສ່ໂຕນີ້ນີ້ ເອົາເຄິ່ງນິ້ວອອກມາໃສ່ໂຕນີ້ ເພາະວ່າຄັນເຈົ້າຊິເອົາອອກຫຼາຍ ໂຕນີ້ເຈົ້າມັນຊິເຫຼືອໜ້ອຍ ແລ້ວໂຕນີ້ເຈົ້າມັນກະຊິເຫຼືອຢູ່ປະມານ 3 ກະບຽດແມ່ນບໍ່? 6 ຂີດເນາະ ເດ້ 1 ກະບຽດແມ່ນບໍ່? 2 ກະບຽດ 3 ກະບຽດເນາະ. ໂດຍ ໂດຍ ເອົາ ເພາະວ່າເຈົ້າເອົາເຄິ່ງນິ້ວມາໃສ່ນີ້ແລ້ວນີ້ ແລ້ວໂຕນີ້ເຈົ້າກໍມາແບ່ງເຄິ່ງ ແບ່ງເຄິ່ງນີ້ເນາະ ເຈົ້າເອົາແຕ່ເຄິ່ງນິ້ວເນາະ ເພາະວ່າສະໂພກເຈົ້າມັນໄດ້ 41 ແລ້ວແອວເຈົ້າມັນໄດ້ 36 ເນາະ ເດ້ ແລ້ວເຈົ້າກໍມາຂີດ ເຈົ້າເຮັດກີບນີ້ນ້ອຍເນາະ ກີບນີ້ເຮັດແຕ່ເຄິ່ງນິ້ວ ອັນນີ້ເອົາລົງ 5 ນິ້ວ ໂຕນີ້ ໂດຍ ຄັນເອົາລົງ 7 ເຮົາຕ້ອງເອົາໂຕນີ້ລົງ 5 ໂດຍ ຄັນເອົາລົງ 6 ເຄິ່ງ ຕ້ອງເອົານີ້ລົງ 4 ເຄິ່ງ ຄັນເອົາລົງນີ້ 7 ເຄິ່ງ ນີ້ 5 ເຄິ່ງ 5 ເຄິ່ງ ໂດຍ ເອົາໄປເທື່ອລະເຄິ່ງເນາະ. ໂດຍ ບາດນີ້ເຮົາໄດ້ແລ້ວເນາະ ໂຕນີ້ເຮົາເອົາແຕ່ເຄິ່ງນິ້ວເນາະ ອັນນີ້ແມ່ນກີບກົ້ນເນາະ. ແລ້ວບາດນີ້ໂຕນີ້ເຫຼືອມານີ້ແມ່ນ 3 ກະບຽດ ເຈົ້າກະເອົາຂີດມານີ້ 3 ກະບຽດເນາະ. ຄັນເບື້ອງນີ້ກັບເບື້ອງນີ້ກະຕ້ອງໃຫ້ມັນທໍ່ກັນເນາະ ເວລາໂຄ້ງມັນກະຈັ່ງທໍ່ກັນ. ບາດນີ້ເຈົ້າມາໂຄ້ງ ບາດນີ້ ນີ້ ໂຄ້ງກະໂຄ້ງໄດ້ໜ້ອຍໜຶ່ງເນາະ ມັນໂຄ້ງໄດ້ໜ້ອຍໜຶ່ງເດ້ ປະມານນີ້ເນາະ. ແລ້ວບາດນີ້ເຈົ້າໄດ້ແລ້ວນີ້ ໄດ້ກີບນີ້ ຍັງກີບໜ້າແມ່ນບໍ່? ບາດນີ້ຍັງກີບໜ້າ ເຈົ້າກໍຕ້ອງແທກນີ້ມາຫານີ້ ບາດນີ້ມັນໄດ້ເທົ່າໃດນີ້? 5 ນິ້ວກັບ 1 ສ່ວນ 8 ແມ່ນບໍ່? ເຈົ້າກໍເອົາອອກມານີ້ 5 ນິ້ວກັບ 1 ສ່ວນ 8 ມັນຢູ່ນີ້ແມ່ນບໍ່? ນີ້ ບາດນີ້ຄວາມກວ້າງເຈົ້າມັນໄດ້ມາດຕະຖານແລ້ວ ເຈົ້າຕໍ່ໄດ້ແລ້ວແມ່ນບໍ່? ໂດຍ ເຈົ້າເອົາອອກມານີ້ນິ້ວໜຶ່ງໂລດ. ແລ້ວບາງຄົນເປັນຫຍັງວ່າກີບນີ້ເປັນຫຍັງມັນໃຫຍ່ກວ່າກີບນີ້? ເພາະວ່າເຈົ້າເຮັດກວ້າງມັນໄດ້ມາດຕະຖານແລ້ວເດ້. ແລ້ວໂຕນີ້ແມ່ນກີບທີ່ວ່າແອວເຈົ້າມັນນ້ອຍເນາະ. ໂດຍ ສະໂພກເຈົ້າກັບແອວມັນເຫຼືອແຕ່ທໍ່ນີ້ ກໍເຈົ້າກໍເຮັດໂຕນີ້ກີບນ້ອຍໄວ້ ໂດຍ ເພື່ອໃຫ້ມັນຈົງເສັ້ນໂຕນີ້. ເຂົ້າໃຈແລ້ວບໍ່ບາດນີ້? ໂດຍ ວ່າບໍ່ເຂົ້າໃຈໂຕນີ້ນະ. ເຂົ້າໃຈແລ້ວບາດນີ້? ໂດຍ ບໍ່ເຂົ້າໃຈແລ້ວຖາມໄດ້ເດີ. ເພື່ອຫຍິບບໍ່ໃຫ້ມັນກາຍ ແຕ່ວ່າເພິ່ນຫຍິບເກັ່ງແລ້ວເນາະ. ໂດຍ ນີ້ ໄດ້ລະ ໄດ້ລະ ເຮົາກະມາກິ້ງບາດນີ້. ອັນນີ້ແມ່ນແລ້ວແລ້ວເນາະ. ເຂົ້າໃຈບໍ່? ບໍ່ເຂົ້າໃຈໄດ້ຖາມອີກ. ແລກປ່ຽນບົດຮຽນນຳກັນ ເພິ່ນກະເລີຍວ່າງ່າຍເນາະ ເພິ່ນເຮັດຫຍັງເພິ່ນກະເປັນນະ. ອັນນີ້ກະສຳເລັດລຽບຮ້ອຍໃນການມາຮຽນຫຍິບເຄື່ອງ ເພາະວ່າຜົວເພິ່ນກະມາເນາະ ມາແຕ່ຕ່າງປະເທດນຳກັນ. ເປັນຈັ່ງໃດ ກະຜ່ານການຮຽນກັບແມ່ແກ້ວ ສຳພາດເດ້. ຄັກຫຼາຍແມ່ແກ້ວ. ຮະ? ຄັກ. ເຂົ້າໃຈແລ້ວບໍ່? ໂດຍ ຈື່ຢູ່ບໍ່? ເຂົ້າໃຈແລ້ວ. ໄປຕໍ່ຍອດໄດ້ຢູ່ບໍ່? ຄິດວ່າ. ພໍ່ເພິ່ນເດ້ ເປັນໃດມາບ້ານແມ່ແກ້ວ? ໂອ້ຍ ຄັກຫຼາຍແມ່ແກ້ວ. ໂອ້ຍ ໃຈດີ. ເຈົ້າພາບໃຈດີ ອາດຈະສອນວິຊາກັນ ໂອ້ຍ ຄັກ ພັນລະຍາກໍຈະໄດ້ໄປຕໍ່ຍອດຢູ່ທາງອາເມລິກາ ລັດເທນເນຊີເດີ. ໂດຍ ໂດຍ. ຄັນແມ່ແກ້ວໄດ້ໄປທ່ຽວໄປຫຍັງກໍຢ່າລືມຖາມຫາແດ່. ໂອເຄ. ນາງຈອຍ ແກ້ວມະນີວັນ ສີສອນໄຊ ຢູ່ລັດເທນເນຊີ. ໂດຍ. ເມືອງຟິດສະບໂຣ. ໂອເຄ. ອັນນີ້ກະແອວເພິ່ນນະ 36 ເນາະ ໂດຍ ແອວ 36 ສະໂພກເພິ່ນໄດ້ 41. 41 ເນາະ ຕັດອອກມາກະຊິເປັນຈັ່ງຊີ້ເນາະ ຍາວກະ 32 ໂດຍ. ໂອເຄ ມີແຕ່ເອົາໄປຕໍ່ຍອດເອົາເອງເນາະ. ໂດຍ ພໍ່ດອງເພິ່ນກໍມາເຝົ້າເບິດມື້ເລີຍມື້ນີ້ນະ. ຂອບໃຈແມ່ແກ້ວຫຼາຍໆ. ມາກິນຕຳໝາກຫຸ່ງ ກິນຫັ້ນກິນນີ້ ໂດຍ ໂດຍ. ອັນນາ ຮຽນຫຍິບເຄື່ອງນຳລະ ເພິ່ນກະອຸດໜູນສິນຄ້າແມ່ແກ້ວ ຊ່ອຍແມ່ແກ້ວເນາະ ຄືກະທຽມ ເພິ່ນກະອຸດໜູນຊ່ອຍ ແລ້ວກະມີກາເຟເນາະ ກາເຟຂອງອັນບໍລິສັດອັນນາ ຄໍລາພຽວເນາະ ໂດຍ ກັບພໍ່ດອງເພິ່ນເນາະ ເພິ່ນມານຳກັນເຝົ້າແຕ່ເຊົ້າ. ຊ່ອຍສອນໃຫ້. ໂດຍ. ບໍ່ແມ່ນມື ແມ່ແກ້ວກໍສອນໃຫ້ ຂອບໃຈຫຼາຍໆເດີແມ່ເດີ. ໂດຍ ຍິນດີ. ໃຫ້ຢູ່ດີມີແຮງ ໃຫ້ບຸນຄ້ຳນຳສູ່ ສຸຂະພາບເຂັ້ມແຂງ. ໂອເຄ. ຮັ່ງມີ ເຮັງໆປັງໆຄືເກົ່າຫັ້ນລະ. ໂດຍ ຂອບໃຈຫຼາຍໆ. ໂອເຄ ບາຍບາຍ. ໂດຍ. ວົງໄພບູນ ມາຈາກບ້ານຖິ່ນຕົມ ເມືອງໄຊເສດ ເມືອງ ເມືອງຫາດຊາຍຟອງ. ໂດຍ. ນະຄອນຫຼວງວຽງຈັນເຮົານີ້ແຫຼະ. ໂອເຄ.